ລັດຖະບານ ສປປ ລາວ ເພີ່ມເງິນເບ້ຍລ້ຽງປະຈຳເດືອນໃຫ້ແກ່ນັກສຶກສາທຸກຂັ້ນໃນທົ່ວປະເທດ. ອີງຕາມໜັງສືພິມ The Laotian Times ລົງວັນທີ 11 ເມສາ 2025, ກະຊວງສຶກສາທິການ ແລະ ກິລາ ໄດ້ປະກາດເພີ່ມເງິນເບ້ຍລ້ຽງປະຈຳເດືອນໃຫ້ນັກສຶກສາທຸກຂັ້ນໃນທົ່ວປະເທດ ເພື່ອສົ່ງເສີມການເຂົ້າເຖິງການສຶກສາ, ເຊິ່ງມີຜົນສັກສິດໃນທັນທີ. ນະໂຍບາຍດັ່ງກ່າວໄດ້ຮັບການຮັບຮອງເອົາຢ່າງເປັນທາງການໃນວັນທີ 7 ເມສານີ້ ເພື່ອແນໃສ່ເພີ່ມອັດຕາການເຂົ້າຮຽນຂອງນັກຮຽນ, ໂດຍສະເພາະແມ່ນນັກຮຽນຈາກຄອບຄົວທີ່ດ້ອຍທາງດ້ານເສດຖະກິດສັງຄົມ. ໂຄງສ້າງເງິນເບ້ຍລ້ຽງໃໝ່ນີ້ໄດ້ໃຫ້ການອຸດໜູນແກ່ນັກຮຽນຫຼາຍກຸ່ມ, ເຊິ່ງລວມມີນັກຮຽນທີ່ມາຈາກຄອບຄົວທີ່ມີລາຍໄດ້ຕ່ຳ, ນັກຮຽນພິການ, ນັກຮຽນກຳພ້າ, ນັກຮຽນຊົນເຜົ່າ, ນັກຮຽນວິຊາຊີບ, ນັກຮຽນສ້າງຄູ ແລະ ນັກສຶກສາທີ່ຮຽນຢູ່ໃນສະຖາບັນການສຶກສາຊັ້ນສູງແຫ່ງຊາດ. ພາຍໃຕ້ນະໂຍບາຍສະບັບປັບປຸງນີ້, ເງິນເບ້ຍລ້ຽງສຳລັບນັກຮຽນທີ່ມີຄວາມຕ້ອງການພິເສດ ເຊັ່ນ ນັກຮຽນພິການ ແລະ ນັກຮຽນທີ່ດ້ອຍໂອກາດ, ແຕ່ລະຄົນຈະໄດ້ຮັບເງິນເບ້ຍລ້ຽງ 300,000 ກີບຕໍ່ເດືອນ, ເພີ່ມຂຶ້ນຈາກ 90,000 ກີບ. ນັກຮຽນຊົນເຜົ່າ ແລະ ນັກຮຽນກຳພ້າ, ແຕ່ລະຄົນຈະໄດ້ຮັບ 300,000 ກີບຕໍ່ເດືອນ, ເພີ່ມຂຶ້ນຈາກ 200,000 ກີບໃນໄລຍະຜ່ານມາ. ນັກຮຽນທີ່ມີພອນສະຫວັນ, ແຕ່ລະຄົນຈະໄດ້ຮັບເງິນເບ້ຍລ້ຽງປະຈຳເດືອນ 350,000 ກີບ, ເພີ່ມຂຶ້ນຈາກ 250,000 ກີບ. ນັກສຶກສາສ້າງຄູ, ແຕ່ລະຄົນຈະໄດ້ຮັບເບ້ຍລ້ຽງປະຈຳເດືອນ 700,000 ກີບ, ເຊິ່ງເພີ່ມຂຶ້ນຢ່າງຫຼວງຫຼາຍຈາກ 200,000 ກີບຕໍ່ເດືອນໃນໄລຍະຜ່ານມາ. ຂະນະດຽວກັນ, ນັກສຶກສາວິຊາຊີບ ແລະ ຊັ້ນສູງຈະໄດ້ຮັບ 500,000 ກີບຕໍ່ເດືອນ, ເພີ່ມຂຶ້ນຈາກ 200,000 ກີບ. ກະຊວງສຶກສາທິການ ແລະ ກິລາໄດ້ກ່າວວ່າ, ການເພີ່ມເງິນອຸດໜູນປະຈຳເດືອນໃຫ້ນັກຮຽນ ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນອັນເຂັ້ມແຂງຕໍ່ຄວາມສະເໝີພາບດ້ານໂອກາດການສຶກສາ ແລະ ເພື່ອແນໃສ່ຫຼຸດຜ່ອນພາລະທາງດ້ານການເງິນທີ່ອາດຈະເປັນອຸປະສັກຂັດຂວາງເສັ້ນທາງການຮຽນຕໍ່ຂອງນັກຮຽນ. ນອກຈາກນັ້ນ, ຍັງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານລາວໃນການລົງທຶນໃນອະນາຄົດຂອງຊາວໜຸ່ມຂອງປະເທດຊາດ ແລະ ສ້າງກຳລັງແຮງງານທີ່ມີສີມືແຮງງານໃນໄລຍະຍາວ. ການເພີ່ມເງິນເບ້ຍລ້ຽງສາມາດເປັນການອຸດໜູນອັນສຳຄັນສຳລັບນັກຮຽນຜູ້ທີ່ອາດຈະບາກບັ່ນເພື່ອການສຶກສາທ່າມກາງສິ່ງທ້າທາຍທາງດ້ານເສດຖະກິດຄອບຄົວ. ຂອບໃຈ.